ບາຍດີພີ່ນ້ອງ ມື້ນີ້ກໍຊິມາຫົດໝາກເຂົ້າໂພດນະພີ່ນ້ອງ ມາຫົດໝາກເຂົ້າໂພດໃຫ້ພີ່ນ້ອງເບິ່ງ ກໍຊິປະມານນີ້ ເອົາ ໂອ້ ຕັກເອົາໃສ່ ມາລະຄຸມ ມາລະຄຸມ ສະບາຍດີຍາມເຊົ້າ ປະມານນີ້ ກຳລັງຊິໃສ່ຜັກແລ້ວເດີ ກຳລັງຊິໃສ່ຜັກແລ້ວພີ່ນ້ອງເອີຍ. ວ່າຊິບໍ່ໄດ້ກິນ ວ່າມັນຊິບໍ່ເປັນຜັກ ເພາະມັນຫອດລົງຫັ້ນ ແຕ່ຂຶ້ນເຊີຍແຫຼະ. ໃສ່ຝຸ່ນອີກເດີ ຕອນຊິໃສ່ຜັກນີ້ ຝຸ່ນກົມຫັ້ນນະ ເອົາປັ່ນແລ້ວກໍເອົາມາໃສ່ຖົມໄວ້ອີກ ວ່າຊິຂາຍໃສ່ຜັກ ຕົ້ນນີ້ຊິລະສອງຕົ້ນ ເປັນໆ ສອງຕົ້ນ. ຕອນເຊົ້າໆ ກໍຊິປະມານນີ້ພີ່ນ້ອງ ຖ່າຍໃຫ້ພີ່ນ້ອງເຮົາເບິ່ງແດ່ ຕົ້ນໝາກນາວອັນນີ້ຊັ້ນ ສວຍງາມຂະໜາດເລີຍ. ອ້າວ ແມ່ຍາວເມືອແລ້ວບໍ? ໄປແບບບໍ່ສັ່ງເລີຍເນາະ. ເອົາຝຸ່ນໝາກເຮົາມາຖົມໆ ໄວ້ໃຫ້ມັນເປັນໝາກໃຫຍ່. ສະບາຍດີ ນີ້ກໍຄືການຫົດໝາກເຂົ້າໂພດ ໝາກສາລີເນາະພີ່ນ້ອງ ຊິໃສ່ຜັກແລ້ວ ແລ້ວກໍຊິພາພີ່ນ້ອງມາເບິ່ງມາຊົມແຕ່ລະບ່ອນແຕ່ລະທີ່ຂອງວັນນາລີໃນການທຳງານຈ້າ ຕອນເຊົ້າໆ ບາຍບາຍ.